ມີໄຊສະຫງ່າ.ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງຄູອໍລະດາເຊັ່ນເກົ່າເຊັ່ນເຄີຍເນາະ. ຄລິບນີ້ມາພົບພໍ້ກັນ ອາກາດເປັນແນວໃດ ຢ່າລືມຄອມເມັນບອກຄູອໍແດ່ເນາະ. ເບິ່ງຢູ່ໃສ ຈັງຫວັດໃດ ແຂວງໃດ ເມືອງໃດ ຢ່າລືມຄອມເມັນບອກແດ່ເນາະ. ຄູອໍຢູ່ໂຮງຮຽນ ມື້ນີ້ຄູອໍຈະພານັກຮຽນ ຫຼືວ່າຄູອາຈານເນາະ ມີລາຍຊື່ພານັກຮຽນໄປແຂ່ງຟ້ອນສອງຄົນເນາະ, ໜຶ່ງໃນນັ້ນຄູອໍກໍໄດ້ໄປເນາະ. ດຽວຄູອໍຈະພາໄປຊົມການແຂ່ງຂັນ ເບິ່ງໂຮງຮຽນເຮົາຈະໄດ້ອັນດັບທີເທົ່າໃດ. ຝາກທຸກຄົນເປັນກຳລັງໃຈໂດຍການກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດໃຫ້ຄູອໍແດ່ເນາະ, ກົດໄລກົດແຊ ເພື່ອເປັນກຳລັງໃຈ ຮັບຊົມຊ່ອງຂອງຄູອໍໂດຍການບໍ່ຂ້າມໂຄສະນາເນາະທຸກຄົນ. ຂໍຂອບຄຸນຂອບໃຈຫຼາຍໆເນາະ. ເຊິ່ງໃນການແຂ່ງຂັນສິລະປະວັນນະຄະດີໃນຄັ້ງນີ້ເນາະ ມີຫຼາຍໂຮງຮຽນເນາະ, ໜຶ່ງໃນນັ້ນກໍມີໂຮງຮຽນຂອງພວກເຮົາກໍໄດ້ໄປແຂ່ງຂັນເນາະ. ດຽວເຮົາຈະໄປຊົມນຳກັນວ່າ ໂຮງຮຽນໃດຈະໄດ້ລາງວັນທີໜຶ່ງ ລາງວັນທີສອງ ລາງວັນທີສາມ ແລະກະລາງວັນຊົມເຊີຍເນາະ. ເຮົາໄປຊົມກັນເລີຍ ໄປເລີຍ. ໜ້າເນື້ອໃນປະເພດບົດຟ້ອນ ເພື່ອທາງຄະນະຮັບຜິດຊອບເຂົາກໍໄດ້ກວດກາ ທາງເນື້ອໃນກໍມີຄວາມໝາຍຄວາມສຳຄັນກ່ຽວຂ້ອງກັບສະຖາບັນປະຫວັດສາດ ກ່ຽວຂ້ອງກັບວັນສຳຄັນສຳຄັນຂອງຊາດ ກ່ຽວພັນກັບຮີດຄອງປະເພນີອັນດີງາມຂອງພັກຂອງຊາດ. ວ່າຊັ້ນ ກໍໃຫ້ທາງຄະນະຮັບຜິດຊອບກະກຽມ ກະກຽມບັນດາທີມທີ່ຈະເຂົ້າແຂ່ງຂັນຕາມລຳດັບທີ່ພວກເຮົາໄດ້ກະກຽມ. ກະຊັ້ນອີກເທື່ອໜຶ່ງ ຂ້າພະເຈົ້າຊິຂໍອະນຸຍາດນຳສະເໜີທາງຄະນະກຳມະການຜູ້ໃຫ້ຄະແນນ ກໍຄືທ່ານອາຈານນາງ ບົວສັກ ບຸນປະຊາ ທີມທຳອິດໃນບົດຟ້ອນທີ່ມີຊື່ວ່າ ສະຫຼອງສາມວັນປະຫວັດສາດ ຈາກໂຮງຮຽນ ມ.ຕົ້ນ ບໍ່ແກ້ວ. ເຊີນພະລັງຕິດຕາມຮັບຊົມ. ໂຮງຮຽນບໍ່ແກ້ວເນາະ. ບົດຟ້ອນຂອງນ້ອງໆ. ລາຍການທີສອງ ບົດຟ້ອນຊາວໜຸ່ມຍິງຊາຍ ໃນບົດຟ້ອນທີ່ມີຊື່ວ່າ ຊາວໜຸ່ມລາວກ້າວໄປ ຈາກໜ່ວຍຊາວໜຸ່ມໂຮງຮຽນ ມສ ຊົນເຜົ່າແຂວງ. ຂໍເຊີນບັນດາທ່ານຕິດຕາມຮັບຊົມ. ເນາະ ເປັນແນວໃດການຟ້ອນຂອງນ້ອງໆ ງາມບໍ່ເນາະ? ຝາກທຸກຄົນຕຳໜິຕິຊົມໄດ້ເນາະ ຄອມເມັນ ກົດໄລ ກົດແຊ ຝາກກົດຕິດຕາມ ກົດກະດິ່ງແຈ້ງເຕືອນທັງໝົດ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ສຳລັບລາຍການຕໍ່ໄປກໍຈະເປັນໂຮງຮຽນອື່ນເນາະ ຝາກຕິດຕາມໄປນຳກັນ ຕຳໜິຕິຊົມນ້ອງໆໄດ້ເນາະ ຝາກກົດໄລ ກົດແຊ. ສຳລັບຄລິບນີ້ຂໍຕ້ອງກ່າວຄຳວ່າສະບາຍດີ ພົບກັນຄລິບໜ້າ ບາຍບາຍ.